ນັ້ນເດ້ຫອຍ. ພຸ້ນແຫຼະ ໄຂ່ລູກເຂົາຕົ້ມແກະເປືອກເຮັດໄວ້ຈ້ະ. ນະ ໄຂ່ລູກ. ເວລາກໍຊື້ເປັນກັບແລ້ວກໍເຂົານ້ຳແກ້ວຫຸ້ຍເຈົ້າຂອງເລີຍ. ບ້ານເຮົາມັນສະບາຍ. ຕົວຫໍ່ບໍ່ແລ້ວເດ້. ບໍ່ໄດ້ກິນງ່າຍເດ້. ແຕ່ຊິຕົ້ມ ຕົ້ມອີກ. ນ້ຳຕຸກຂັນ. ແລ້ວວ່ານີ້ກໍບໍ່ນັ້ນອາ. ອັນນັ້ນ ເຂົາຕົ້ມອັນນັ້ນ ແຕ່ວ່າອັນຫໍ່ງ່າຍໆ. ເອົາມາເບິ່ງ ຫໍ່ງ່າຍໆ. ເພິ່ນວ່າ ເພິ່ນຫໍ່ເຂົ້າຕົ້ມຜັດ ເພິ່ນຍັງເວົ້າບໍ່ເປັນວ່າເຂົ້າຕົ້ມໝູ ເຂົ້າຕົ້ມຜັດ. ອັນເຮົາເວົ້າຫັ້ນ ໝູ ໝູ ບາງໄມ້ມີເບິດ ທຸກສິ່ງທີ່ເປັນ ມີການ ດຶງລົງເອື້ອຍດູ ມັນໃຫຍ່ໂພດ ຫຼາຍ. ນາງແສນຮູ້ ປ່ຽນຊື່ໃໝ່ກ່ອນ. ແສນຮູ້ມັນໝາ. ໝາບໍ່ຮູ້ແລ້ວ ຄົນນີ້ນະ. ແສນຮູ້ແລ້ວມັນໝາແລ້ວເດ້. ເອື້ອຍຕຸ້ຍໆ ນາງ ເບິດຊະກ່ອນ ເອົາໄປຈີກໃຫ້ໃໝ່ເດີ. ມັນຫຼາຍເດ້. ເອົາເສັ້ນໃຫຍ່ໂລດ ມັນສະບາຍດຶງ. ປາດ ຄົນລະຫໍ່ໃຫຍ່ຂຶ້ນ ໃຫຍ່ຂຶ້ນບັດນີ້ ປານເມຍຕູ້ເສິກຫໍ່. ຂ້ອຍກິນຕົວນັ້ນແຫຼະ ກິນຕົວມັນໃຫຍ່ເລີຍ. ປານເມຍຕູ້ເສິກຫໍ່ໂລດນີ້. ກາບມັນແໜ້ນໆໂລດແຫຼະ. ຫໍ່ 5 ດອນພຸ້ນເດ້ ຕູ້ເສິກເອົາຫໍ່. ໂອ້ ຢາກໄປທ່ຽວເພິ່ນຫວາ. ເມືອບໍ່ ເມືອນຳອາບໍ່? ຖ້າກິນເພິ່ນ ເມືອບໍ່ ຟັງປີໜ້າ. ບໍ່ຖ້າ ປີໜ້າ ປີໃນນີ້. I'm so proud of myself right now. Look. ເມືອນຳອາ. ບໍ່ຍາວບໍ່ສັ້ນ ທໍ່ກັນຕິດເລີຍ. ຂ້ອຍມີບ່ອນນອນ ເພິ່ນວ່າ ມີລົດພາໄປທ່ຽວ. ຄັນບ້ານສວນຂ້ອຍແລ້ວ ໄປນອນຢູ່ເຮືອນສວນຂ້ອຍພຸ້ນ. ບໍ່ມີຜີຫວາ? ໂອ້ຍ ມັນຢ້ານແບບນີ້ນະ. ວ່າລະສວນບໍ່ມີຜີຫວາ? ວ່າມັນບໍ່ເປັນເມືອງນະ ມັນຢູ່ໃນເມືອງ. ມັນຢູ່ໃນເມືອງ. ສວນຂ້ອຍ 2 ເອເກີພຸ້ນນະ. ໝາກເຫັດ ຊາປາຫັ້ນນະ. ມີຊາປາອີກເດ້. ໂອ້ ມີຊາປາ ມີຕົ້ນໄມ້ ໝາກໄມ້ ກິນໝາກ ໝາກໄມ້ກິນໝາກ ມີຄົບໝົດ. ໂອ້ຍ ສະບາຍເລີຍ. ເອົ້າ ແຕ່ວ່າຂ້ອຍຢາກເມືອເບິ່ງດິນເບິ່ງດອນ ຂ້ອຍໄດ້ໃຫ້ ທີແລກເຈົ້ານັດກັບນ້ອງນຸດວ່າຊິເມືອປີ 26 ນີ້ແຫຼະ ແລ້ວນຸດມາຕາຍກ່ອນ ແລ້ວໂຕເອງມາເປັນອີກ ເລີຍບໍ່ໄດ້ໄປ. ດີແຮງ ມາຫຼິ້ນກັບອາ. ທາງອັນນ່າ ເຈົ້າກໍສະບາຍ ແລ້ວໄປຢູ່ພຸ້ນນະ ກໍຍ້າຍໄປຢູ່ພຸ້ນ ມາເຮັດອາຫານກິນຊິກິນ ເຈົ້າກໍສະບາຍລະ. ລາວເປັນຊ່າງເສີມສວຍແລ້ວ She's a cosmetology. I mean ສັກເຂົາຄິ້ວເຂົາຕາ. ບໍ່ ເອົາຕົວນີ້ຄັກກ່ອນ ພໍໄດ້ກິນ ຕົວນີ້ບໍ່ໄດ້ກິນນະ ສັກຄິ້ວສັກຕາ ຕົວນີ້ແຊບກ່ອນ. ມີເຮືອນຢູ່ ມີເຮືອນເຊົ່າຢູ່ໃນບ້ານທ່າຫຼວງກໍມີ ຍ້ອນເຮັດເສີມສວຍ. ວ່າເຮືອນລາວຢູ່ທ່າຫຼວງ ບໍ່ມີລາຍເຊັນຫວາ? ບໍ່. ບໍ່. ອັນໄປນະ ເຈົ້າໄປເຮັດນຳ. ໂອ້ຍ ໂຈ້ ເຂົາເຈົ້າເຮັດເປັນໄປເຮັດໂລດນະ. ເຮັດໂລດ. ເຂົາເຈົ້າມີລາຍເຊັນ. ເຮືອນອາຢູ່ທ່າຫຼວງໃຫ້ຄົນເຊົ່າ. ເຮືອນອາຢູ່ທ່າຫຼວງ ຢູ່ໃກ້ກັບເຮືອນຕູ້ເອື້ອຍລາວນີ້ ຕູ້ແຫວນນີ້ເດ້. ຕູ້ແຫວນ ແມ່ນ ທ່າຫຼວງ ແຄມທ່າຫຼວງ ຢູ່ບ້ານລຸ່ມຫັ້ນເດ້. ເຮືອນສາມຊັ້ນ ໃຫ້ຄົນເຊົ່ານັ້ນນະ. ຄົນເຊົ່າຢູ່ຫັ້ນ ພວກໄສຍະກຳໄປເຊົ່າ ພວກເຮັດເສີມສວຍ ພວກໄສຍະກຳໄປເຊົ່າ. ສັກຄິ້ວສັກຕາແທ້ນັ້ນລະ ໃຫ້ເຂົາເຊົ່າ. ເຂົາເຈົ້າມີລາຍເຊັນອາເມລິກາເດ້. ຢູ່ບ້ານເຮົາມັນບໍ່ຖ້າມີ. ບໍ່ຖ້າມີ ຕົວໂດຍມັນເຮັດເປັນ ຮຽນມາໃບປະກາດທຳມະດາ. ນີ້ງາມຫຼາຍ ບໍ່ໄດ້ຍ້ອງຕົວເອງສາມຫົກແມ່. ມັນງາມແທ້ ງາມອີ່ຫຼີ. See, I tell you I'm pretty. ໜູຍ້ອງ. ເອົ້າ ຄັນບໍ່ມີໃຜຍ້ອງກໍຍ້ອງຕົວເອງລະ. ເຮັດຫໍ່ຈົນເມື່ອຍ. ແລ້ວເຂົາບໍ່ຖ້າໃຊ້ເງິນຍາກ ຢູ່ໃນໂຟນຈົນສະແກນເອົາໂລດ ຈ່າຍໄປໂລດ ທາງໂຟນເລີຍກໍໄດ້. ຢູ່ເມືອງລາວເຂົາບໍ່ພົກເງິນໄດ້ເດນີ້. ເຂົາບໍ່ພົກເງິນໄດ້. ເຂົາໂຟນສະແກນ. ສະແກນເອົາໂລດ. ເພາະວ່າມັນຄົນຂີ້ລັກ ຄົນຂີ້ລັກຫຼາຍ. ມັນມີແບັງເດ້ ມີແບັງເຮົາກໍໄປເຂົ້າ ເຂົາກໍຕີໃຫ້ ແລ້ວເຂົາກໍເຮັດໃຫ້ ແລ້ວເຮົາກໍໄປຊື້ເຄື່ອງຊື້ຂອງໄປຈ່າຍນຳຫ້ອງຮ້ານນັ້ນ ມີໃຊ້ໄວ້ນັ້ນເບິດ. ເຂົາສະແກນເອົາໝົດ. ງ່າຍ. ຊື້ຜັກເສັ້ນໜຶ່ງເຂົາກໍຍັງສະແກນຢູ່ນີ້ນະ ຢູ່ເມືອງລາວ. ງ່າຍແບບຢູ່ອາເມລິກາເຮົານີ້ແຫຼະ. ອີແພມ ໝູ່ເຈົ້າອິນຊິມາເດ້ ມັນຢູ່ນີ້ ມັນຊິມາເດືອນ 8 ມັນກັບມາແມ່ນບໍ່ ອາເມລິກາ ແລ້ວມັນເຮັດວຽກ ມັນເຮັດສວນຊາຫັ້ນນະ ຫັ້ນແຫຼະ ຈົນຮອດເດືອນ 2 ເດືອນ 3 ແລະເດືອນ 4 ມັນເມືອເມືອງລາວ ແລ້ວມັນໄປພຸ້ນ 6 ເດືອນນະ ມັນຫາກຢູ່ໂພນໂຮງ. ໄທໂພນໂຮງ. ຕັກມາຫຼາຍໆ. ຕັກມາໄວ້ພີ່ແມ່. ບໍ່ ຕັກຄົນດຽວ. ອັນເບິດແລ້ວນັ້ນເດ້ ສາມຊັ້ນມັນເບິດແລ້ວລະແມ່ນອັນ ເບິດ ໃສ່ ເບິດ ໃສ່ ເບິດ ເບິດ ໃສ່ ເບິດ ເບິດ ໃສ່ແຕ່ໂຕນັ້ນ. ໄອ້ຈື່ໄວ້ເດີລະ ມັນແຊບກວ່ານີ້ ອັນນີ້ມັນຊິແຊບກວ່າໃສ່ໂຕນັ້ນ. ອໍ ເພາະວ່າມັນມີໝາກມັນ. ເຮົາກໍບໍ່ຍາກດອກ ມັນມີແນວໝາຍຢູ່. ບໍ່ມີໃຜວ່າດອກ. ເອົານີ້ໄປຕົ້ມກ່ອນກໍໄດ້. ເອົາອັນນີ້ຕົ້ມກ່ອນເດີເນາະ. ຫໍ່ຊຸມນີ້ແລ້ວ ແລ້ວເອົາອັນນີ້ໄປຕົ້ມກ່ອນ. ຫໍ່ແລ້ວໄປຕົ້ມ ຕື່ມຫໍ່ນຳຫຼັງ. ຂ້ອຍບໍ່ສົນ ຂ້ອຍຮູ້ແຕ່ວ່າຂ້ອຍຫໍ່ງາມ ກໍດີໃຈອັນດຽວນີ້. ໂອ້ ເຂົາໄປຢູ່ເພິ່ນບໍ່ຕຸ້ຍຕາຍຫວາ? ບໍ່ ບໍ່ຕຸ້ຍເດ້ ບ້ານເຮົາບໍ່ຕຸ້ຍເດ້. ໂອ້ຍ ຍ່າງນະ ບໍ່ໄດ້ຕຸ້ຍເດ້ ອາຫານຢູ່ບ້ານເຮົານະ. ມຶງບໍ່ຄ່ອຍຕຸ້ຍດຽວນີ້ກໍໄດ້ ຢູ່ກໍບໍ່ຄ່ອຍຕຸ້ຍປານໃດດຽວນີ້. ເຈົ້າໄປຢູ່ພຸ້ນນີ້ 2 ເດືອນນີ້ເລີ່ມຈ່ອຍໂລດ ເພາະເຈົ້າຍ່າງ ຍ່າງເຫື່ອອອກເລີຍກະ ລົງຫຍັງມັນບໍ່ໜາ ອາກາດ ມັນບໍ່ ອາດມັນບໍ່ຄືຢູ່ນີ້. ອາກາດຢູ່ບ້ານເຮົານະບໍ່ຄືຢູ່ນີ້ເດ້. ຢູ່ນີ້ມັນລະເຫື່ອບໍ່ອອກ ຢູ່ພຸ້ນມັນລະເຫື່ອອອກ ນັ່ງຢູ່ຮົ່ມໄມ້ກໍເຫື່ອອອກ. ນັ່ງກິນເຂົ້າ ເຜີໆ ນັ່ງກິນເຂົ້າ. ບໍ່ມີຍາມໜາວເລີຍເພິ່ນ? ບໍ່ ມີ ມີຄືກັນ. ໂອ້ຍ ຍາມໜາວເດືອນດຽວ. ໜາວກໍແບບໜາວລົມຊື່ເດ້ ບໍ່ແມ່ນໜາວສະໂນໃສ່ນີ້ເດ້. ແບບຢູ່ເທັກຊັສ. ເອີ ໜາວລົມທຳມະດານີ້ເດ້ ແຕ່ວ່າເຂົາຫັ້ນໜາວ. ເອີ ເຂົາໜາວ ແຕ່ເຮົາບໍ່ໜາວ. ແຕ່ໃຜນຸ່ງເສື້ອແຂນສັ້ນໄປນະ. ເອີ ເຮົາບໍ່ໜາວ. ເຂົາຫັ້ນປະໂຕ ຮອດຄູບາຕຸ້ມຜ້າ ໄປອອກໄປຕົນໄປວັດນີ້ຫົ່ມຜ້າພຸ້ນ. ຂ້ອຍເສື້ອແຂນສັ້ນຍັງຍອມໆຢູ່. ອັນນີ້ມັນແຕກ. ປີ້ງແມ່ນດີເບິດເນາະ ລູກຊີ້ນຂອງເພິ່ນ. ໂອ້ຍ ດຽວ ລູກຊີ້ນເຈົ້າຊິເອົາປີ້ງບໍ່ ຊິເອົາໜຶ້ງ ໃສ່ກອກ ໃສ່ກອກ ມັນມັກກິນໝາກນີ້ນະ. ລູກຊີ້ນເຂົາເຈົ້າເຮັດແຊບໄດ້ຢູ່. ບໍ່ຄືບ້ານຢູ່ພີ້ເດີ ລູກຊີ້ນບ້ານເຮົານີ້ແຊບເດີ. ລູກຊີ້ນຢູ່ເມືອງລາວແຊບເດ້ ເຈົ້າໄປກິນຢ່າຕິດໃຈ. ແບບນີ້ມັນມັກກິນແບບນີ້ນະ. ໂອ້ ຄັນມັກກິນລະໄປຢູ່ລາວເດີ ອາຫານເມືອງລາວ ອາຫານເມືອງລາວ ອາຫານໄທ. ຊີ້ນໜ່ວຍທໍ່ສອງກຳປັ້ນ. ຊິພາໄປທ່ຽວທະເລຢູ່ເມືອງໄທ ໄປກິນອາຫານທະເລ ປະໂທ້ ໄປຊິພາໄປ. ຖືກ ອາຫານນະ. ເອົ້າ ໄປຈັກສອງອັນ ສອງຄອບຄົວ ສາມຄອບຄົວນີ້ ອອກກັນຄົນລະ 100 ເທື່ອນີ້ກິນຢ່າງຕາຍເລີຍ. ກິນຈົນຮາກ. ກິນຮາກ ກະຮາກແທ້ ກິນມື້ລະເທື່ອຄືຍອດນະ. ຫຼືວ່າໃດໆ ມັນກະ ມັນຕົກເທົ່າໃດ ມັນ 300 ມັນເກືອບເຂົ້າໝື່ນນະ. ພໍຈອດກິນມື້ລະເທື່ອນະ. ເອົ້າ ແມ່ຕອງຫຍັງຄືແຕກ? ມັນແຕກຊ້ອນເອົາ ຈີ່ກ່ອນແມ່ນ້ອຍໃຫ້ມັນແຕກນະ. ມີຮອດຊູຊີເພິ່ນເດ້. ມີເບິດຫັ້ນລະ ອາຫານຝຣັ່ງ ອາຫານຫຍັງມີເບິດ. ໄກ່ບໍ່ໄດ້ຊູຊີຂ້ອຍ. That's my favorite. ອາຫານຝຣັ່ງ ອາຫານຫຍັງມີເບິດ ອາຫານຈີນ ອາຫານຍີ່ ປຸ່ນ. ເພງມັກຫຼາຍເດ້ຊູຊີ. ເອີ ຊູຊີເຈົ້າມັກ ເຈົ້າບໍ່ມັກເຂົ້າໂລ. ມີຮອດບຸບເຟ ອັນນັ້ນ ຊີຟູດພຸ້ນ. ເອົາ ກໍຄືຫາຍາກຊະມັນນັ້ນ. ຕາຍ ຄົນລາວກິນນະ ເມືອງອາເມລິກາຍັງບໍ່ທໍ່. ຂ້ອຍໄປລ້ຽງເຂົານະ ຂ້ອຍເບິດ 150 ຂ້ອຍຕົກໃຈວ່າເບິດຫຼາຍ. ເຂົາລ້ຽງຂ້ອຍຄືນນະ ຕົກ 300 ຫຼຽນ. ແຕ່ວ່າຄົນລາວມີເງິນບໍ່ມີເງິນຄືເອົາ. ເຂົາມີເງິນບັນຫາ. ເຂົາມີເງິນເລີຍ. ຄົນລາວບໍ່ມີໜີ້ ຢູ່ເມືອງລາວບໍ່ມີໜີ້. ລົດລາຄາ 60-70 ພັນ ເຂົາແຄດໂລດໄດ໋. ທຸກຢ່າງເຂົາຈ່າຍແຄດ. ເອີ ທຸກຢ່າງຈ່າຍແຄດໄດ້ ເຂົາບໍ່ໄດ້ດາວເຈົ້າເດ້. ຢູ່ນີ້ນີ້ ເຂົາບໍ່ໄດ້ຕິດໜີ້ທີ່ເຈົ້າເດ້. ເອີ ຢູ່ນີ້ນີ້ ຄັນໃຫ້ຈ່າຍແຄດນີ້ ເຂົາວ່າພວກທຸກ ພວກມີໜີ້ເຂົາຈະຄ່ອຍວ່າລວຍຢູ່ນີ້. ແມ່ນບໍ່? ຢູ່ບ້ານເຮົາ ເພາະວ່າມີໜີ້ນີ້ມັນເປັນເຄຣດິດເຈົ້າເດ້. ໂອ້ ຈ່າຍແຄດ ເຈົ້າຈ່າຍແຄດ ເຈົ້າບໍ່ມີໜີ້ ແລ້ວເຈົ້າບໍ່ມີເຄຣດິດຢູ່ນີ້ ຢູ່ອາເມລິການະ. ເຈົ້າບໍ່ມີຄວາມເຊື່ອຖື. ເອີ ແປພາສາລາວເຮົານະ. ໂອ້ ມັນຕ້ອງມີຄວາມເຊື່ອຖື. ຢູ່ບ້ານເຮົາລະເວົ້າຄວນກັນລະເປັນໜີ້ນະ. ໂອ້ ໂນ ຢູ່ນີ້ບໍ່. ບໍ່ເຫັນຢູ່ອາເມລິກາ. ໂອ້ ຕົ້ມຂາໝູ ຂາເປັດ ຂາໄກ່ ເຕັມຢູ່ ຢາກກິນອັນນີ້ ມັນບໍ່ໃຊ່ໄດ້ແພງ ປີຊອກປີຊາ. ໂອ້ຍ ແນວຢູ່ແນວກິນນະ. ທີ່ເຂົາວ່າ I'm proud myself. ເຈົ້າ.